ເຮົາກໍຄົບກັນມາດົນແລ້ວເດ ເມື່ອໃດຊິມາຂໍລະ? ແມ່ເພິ່ນກໍຖາມແລ້ວເດຫັ້ນ. ກໍແລ້ວແຕ່ທາງເພິ່ນແຫຼະວ່າຊິໃຫ້ມາຂໍມື້ໃດ. ທາງເຂົາພ້ອມຢູ່ແລ້ວ ມື້ໃດກໍໄດ້. ເອົາມື້ນີ້ເລີຍກໍໄດ້. ເພິ່ນຢ່າຕົວະເຂົາເດີ. ໃຫ້ເຂົາສາບານຕໍ່ຕົ້ນໄມ້ໃຫຍ່ນີ້ກໍໄດ້. ເຂົ້າແລ້ວບໍ່? ມັນຍັງບໍ່ຢາກປານໃດ. ໂອ້ຍ ໄປ ໄປກິນເຂົ້າ ໄປ. ບັກແຈັກ ເມືອເຮືອນດຽວນີ້ ແມ່ບອກມານຳ. ກັບກ່ອນ ຈັກໜ້ອຍຂ້ອຍຊິກັບເອງ. ຊິກັບຫຼືບໍ່ກັບ? ຄິດດີແລ້ວວ່າຊິເອົາຜູ້ຍິງຄົນນີ້ເປັນແຟນ. ອ້າວ ເອື້ອຍຫວຽງ ເຈົ້າຄືເວົ້າແບບນີ້ກັບແຟນຂ້ອຍ? ມີຫຍັງຊິມານອນຕອນນີ້? ເອື້ອຍຫວຽງກັບກ່ອນໂລດ. ບອກແມ່ແດ່ວ່າຕອນແລງຂ້ອຍຊິກັບ. ບໍ່ໄດ້! ແມ່ບອກໃຫ້ກັບຕອນນີ້ເລີຍ. ໃຫ້ເລືອກເອົາລະຫວ່າງຜູ້ຍິງຄົນນີ້ກັບທຸລະກິດອະສັງຫາຂອງແມ່ເຮົາ. ຖ້າຊິເອົາຜູ້ຍິງສ່ຳນີ້ມາເປັນເມຍ ຫາຢູ່ໃສກໍໄດ້. ກັບກໍກັບ. ເໝີຍ ເຂົາກັບກ່ອນເດີ ແລ້ວມື້ໜ້າເຂົາມາໃໝ່. ເໝີຍ ເຂົາກັບກ່ອນເດີ.